ໂອ້ ຫ້ວຍ ທາງເວົ້າ ເຈົ້າ ຫ້ວຍ ຄືໄດ້ເຮືອນງາມແທ້ບໍ່ແສນ? ໂອ້ ກຳລັງອັນນັ້ນເນາະ ພາ FC ເຂົາໄປເບິ່ງ ໂດຍ ເຮືອນງາມກ່ອນພີ່ນ້ອງເອີຍ ໜຶ່ງດຽວຢູ່ບ້ານໂຄກເດ້. ຫຼັງໃນກໍເປັນປະມານ ນີ້ພີ່ນ້ອງເອີຍ ຮູ້ສຶກວ່າເຢັນເລີຍເນາະ ເຢັນ ຍັງບໍ່ໄດ້ຕິດແອ ແມ່ນ ຮູ້ສຶກວ່າມັນເຢັນເລີຍພີ່ນ້ອງເອີຍ ເພາະວ່າມັນແບບວ່າກັນ ມັນກັນຄວາມຮ້ອນຊີ້ນະ ໂດຍ ມັນມີສັງກະສີ ບາດນີ້ຢາກຮູ້ແລ້ວບາດນີ້ພີ່ນ້ອງ ໃນງົບລາຄາທາງບໍ່ແສນພໍຊິຮູ້ຢູ່ບໍ່? ໂອ້ ໃນເຮືອນຫຼັງນີ້ ລາຄານີ້ບໍ່? ລາຄາ ໂດຍ ລວມສະເພາະໂຕເຮືອນກ່ອນເນາະ ໂດຍ ແຕ່ວ່າຍັງບໍ່ໄດ້ແບບນີ້ ເພາະວ່າມັນມີແນວເພີ່ມເຕີມອີກເດ້ ໂດຍ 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 ມີ ອັນນີ້ຄືລຸງຫຼືວ່າ ເອົາ ພີ່ນ້ອງເອີຍເນາະ ຕັດພາບຂຶ້ນມາໃນບາດນີ້ກະທາງບຸນພີ່ນ້ອງຂຶ້ນມາສີເຂົ້າເນາະ ສີເຂົ້າໄວ້ກິນຢູ່ເຮືອນຢູ່ຊານລະພີ່ນ້ອງເອີຍເນາະ ຢູ່ໂຮງສີພີ່ນ້ອງເອີຍເນາະ ພໍດີມີໂອກາດຂຶ້ນມາແລ້ວກະຂຶ້ນມາເບິ່ງເຮືອນງາມເນາະ ທາງເຮືອນບ່າວແສນພີ່ນ້ອງເອີຍເນາະ ນີ້ແມ່ນເຮືອນບ່າວແສນຢູ່ນີ້ເນາະ ອັນນີ້ແມ່ນທາງບ່າວແສນເພິ່ນປຸກເຮືອນເນາະ ກໍຄືທາງແມ່ຮັກ ຫຼືວ່າພໍ່ຮັກຢູ່ທາງຕ່າງປະເທດເນາະ ເພິ່ນກະໃຫ້ທາງບ່າວແສນປຸກເຮືອນໄວ້ຖ້າເນາະ ກໍຄືທາງພໍ່ຕູ້ແມ່ຕູ້ເພິ່ນຊິລົງມາພັກເຊົາເນາະ ເວລາເພິ່ນມາລາວມາຫຍັງຫັ້ນນະ ພີ່ນ້ອງນະ ທາງພໍ່ຕູ້ແມ່ຕູ້ເພິ່ນກໍຊິມາພັກເຊົາ ຫຼືວ່າມານອນຢູ່ນີ້ ພີ່ນ້ອງ ແມ່ຕູ້ພໍ່ຕູ້ເພິ່ນກໍເລີຍປຸກເຮືອນງາມໆໄວ້ໃຫ້ເບິ່ງ ປ້າ ພີ່ນ້ອງເອີຍເນາະ ໜຶ່ງດຽວຢູ່ໃນບ້ານໂຄກເລີຍແຫຼະ ພີ່ນ້ອງເອີຍເນາະ ໂທ້ ໄກໄປໄກມານີ້ ໂອ້ ສະດຸດຫູສະດຸດຕາເລີຍແຫຼະ ພີ່ນ້ອງເອີຍເນາະ ເພາະວ່າຮູບແບບນີ້ ຊົງແບບນີ້ເນາະ ເປັນຊົງທີ່ຢູ່ໃນເມືອງນະ ພີ່ນ້ອງເອີຍເນາະ ແຕ່ວ່າທາງແມ່ຕູ້ພໍ່ຕູ້ເພິ່ນອອກແບບໃຫ້ທາງເຂດນອກໆເຮົາໄດ້ເຊີຍຊົມ ໄດ້ເບິ່ງ ພີ່ນ້ອງເອີຍ ງາມເນາະ ຖ້າບຸນກາຍໄປກາຍມາກໍ ໂອ້ ເຮືອນງາມອີ່ຫຼີ ພີ່ນ້ອງເອີຍ ສີສັນແບບວ່າໂອເຄ ແບບວ່າກະທັດລັດເປັນຕາແພງຫັ້ນນະ ພີ່ນ້ອງເອີຍເນາະ ສວຍງາມເນາະ ໂທ້ ຢູ່ແຄມທາງພໍດີ ພີ່ນ້ອງ ເພິ່ນນີ້ແຫຼະເນາະ ດຽວຈັກໜ່ອຍຈະເຂົ້າໄປເບິ່ງທາງດ້ານໃນກັນນຳກັນ ພີ່ນ້ອງເອີຍເນາະ ວ່າເຮືອນຫຼັງນີ້ຊົງຂະໜາດນີ້ເນາະ ໃນລາຄາເທົ່າໃດເນາະ ດຽວໄປຮັບໄປຊົມທາງດ້ານໃນນຳກັນ ພີ່ນ້ອງເອີຍເນາະ ກໍເລີຍຂຶ້ນມາແລ້ວກໍເລີຍມາເຫັນບ່າວແສນພໍດີເນາະ ເລີຍຊິເຂົ້າມາເບິ່ງກ່ອນ ນີ້ເປັນລະບຽງທາງດ້ານໜ້າພໍດີ ເປັນຊົງແບບວ່າ ໂອ້ ຢູ່ໃນເມືອງໄດ໋ ພີ່ນ້ອງເອີຍເນາະ ບຸນເຂົ້າໄປເບິ່ງແລ້ວເມື່ອກີ້ນີ້ເນາະ ເຂົ້າໄປເບິ່ງດ້ານໃນແລ້ວກະ ພໍເຮົາເຂົ້າໄປດ້ານໃນແລ້ວ ຈະຄືແບບຄວາມຮູ້ສຶກເຮົາຄືເຮົາໄປທ່ຽວໄປຫຼິ້ນຢູ່ໃນທາງອື່ນນະ ພີ່ນ້ອງ ຄວາມຮູ້ສຶກຄືບໍ່ແມ່ນຢູ່ໃນບ້ານໂຄກຫັ້ນນະ ກໍຄືຕົບແຕ່ງພາຍໃນມັນຄືແບບສວຍງາມ ພີ່ນ້ອງເອີຍ ແລ້ວກໍວ່າຄືເຮົາໄປຫຼິ້ນໄປທ່ຽວຢູ່ຕ່າງແດນຫັ້ນນະເນາະ ເພາະວ່າຄວາມຮູ້ສຶກເຮົາຢູ່ບ້ານໂຄກ ຢູ່ໃນຕາມບ້ານຕາມເຮືອນແບບນີ້ຫັ້ນນະ ພີ່ນ້ອງເນາະ ຄືຊົງແບບບ້ານນອກບ້ານນອກເຮົາເນາະ ຄືເຮົາຢູ່ແຖວເຂດນອກຫັ້ນນະ ພີ່ນ້ອງເອີຍ ແຕ່ວ່າມາເບິ່ງທາງດ້ານໃນ ຕ່າງຄວາມຮູ້ສຶກເນາະ ຄືເຮົາໄປທ່ຽວໄປຫຍັງຫັ້ນນະ ຄືເຮົາໄປຫຼິ້ນໄປທ່ຽວແຕ່ບ່ອນອື່ນ ແລ້ວເຮົາໄປເຊົ່າໂຮງແຮມຢູ່ ຫຼືວ່າບ້ານພັກຢູ່ຫັ້ນນະ ພີ່ນ້ອງ ມັນງາມຫັ້ນນະເນາະ ທາງດ້ານໃນ ດຽວຊິງາມ ຊິສວຍງາມສ່ຳໃດ ດຽວໄປເບິ່ງທາງດ້ານໃນນຳກັນ ພີ່ນ້ອງເອີຍ ອັນນີ້ເບິ່ງຊົງຄືຊິຕໍ່ລະບຽງອອກມາ ເພາະວ່າມັນໂລ່ງຢູ່ນີ້ເດ້ ພີ່ນ້ອງເນາະ ຕາມເບິ່ງ ມັນໂລ່ງຢູ່ນີ້ແຫຼະ ເວລາຝົນຕົກ ຫຼືວ່າຍາມແດດມັນຈັ່ງບໍ່ຮ້ອນເນາະ ໝ່ອງນີ້ ໄປ ພີ່ນ້ອງ ດຽວໄປເບິ່ງທາງດ້ານໃນນຳກັນ ງາມ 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 ທຸກຢ່າງນີ້ເປັນເຫຼັກເບິດເລີຍ. ຄັນຄົນນອນຢູ່ໃນກໍໄຂໄປເບິ່ງໄດ້ຕົວະ. ສະບາຍດີທາງບ່າວແສນ. ເດີ ສະບາຍດີ. ຫ້ວຍ ທາງບ່າວ ເຈົ້າ ຫ້ວຍ ຄືໄດ້ເຮືອນງາມແທ້ບໍ່ແສນ? ໂອ້ ກຳລັງອັນນັ້ນ ກຳລັງໂຊເລກັນເລື່ອງອັນວ່າ ໂດຍ ເລື່ອງກຸນແຈກໍແບບໃຊ້ພາສາມືເອົາ. ເອີ ພາສາໃບ້ເອົາເນາະ. ໃຊ້ພາສາມືເອົາ. ຕັດໝົດ ຕັດໜຶ່ງເລີຍ ໝົດ ເອີ ໜຶ່ງ ໜຶ່ງຕັດ ໜຶ່ງ ເອີ ອັນໜຶ່ງໄວ້ ເຈົ້າຄືຊິຟັງໄດ້ຢູ່ ບໍ່ ຂ້ອຍ ຄວາມໝາຍລາວເວົ້ານີ້ ອັນໜຶ່ງນະໄວ້ຫ້ອງ ອັນໜຶ່ງເອົາໄປນຳ. ສຳລອງ ສຳລອງ. ໝົດ ໝົດ ໝົດລະ ໂອ້ ໂອ້ ເບິດລະນີ້ ຕີນີ້ ຕີນີ້. ເອີ ຄືວ່າໄປເບິດມັນເຮຍນີ້ ຄືທຸບ ເອີ ເອີ ລືມລະທຸບເພື່ອນໄດ້ເດ້ ເນາະ. ໝົດ ເບິດ. ບໍ່ ພວກກັບເມຍກັນໄດ໋ ຄົນເວລາກັດໝົດ ຍຸງໝົດ ຍຸງໝົດ ກັດ ກັດ ກັດໝົດນະ. ເອີ ກັດວິນຍານ ກັດເບົານັ້ນນະ ກັດ ແນະນຳ ໂດຍ ວິທີອັນ ປິດເປີດກຸນແຈປະຕູ ໄກ່ໃນໝົດ ໝົດລະ ໂດຍ ເນາະ ທາງບ່າວບຸນບາດ ໂດຍ ຄືໄດ້ ໂອ້ຍ ມັນສະດຸດຕາຫຼາຍມື້ແລ້ວພີ່ນ້ອງເອີຍເນາະ ໄກໄປໄກມາໃນເຮືອນ ໂອ້ ແດດຫຼາຍ ງາມຫຼາຍວ່າຊັ້ນ. ສະດຸດຕາບໍ່? ງາມຫຼາຍ ແມ່ນ ແວະເບິ່ງເນາະ ແວະເບິ່ງກ່ອນພີ່ນ້ອງເອີຍ. ຕັ້ງແຕ່ເພິ່ນເຮັດມານີ້ກໍ ໂດຍໆ ຍັງບໍ່ໄດ້ມາເບິ່ງນຳບ່າວແຊນເລີຍພີ່ນ້ອງ. ມື້ນີ້ມີໂອກາດຂຶ້ນມາສີເຂົ້າ ງາມຫຼາຍ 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 99% ແລ້ວ ບໍ່ ໃຊ້ ຂໍອະນຸຍາດເຂົ້າໄປເບິ່ງທາງດ້ານໃນແດ່ພີ່ນ້ອງເອີຍ ພາ FC ເຂົ້າໄປເຊີຍຊົມແດ່. ຫັ້ນ ບ່າວບຸນວ່າແລ້ວ ເຂົ້າມາໃນຄວາມຮູ້ສຶກຄືເຮົາຢູ່ໃນຕ່າງເມືອງ ຫຼືວ່າເຮົາຕ່າງແດນຫັ້ນນະເນາະ ເຂົ້າມາໃນພາຍໃນ ແບບເອີ້ນວ່າອັນ ບໍ່ແມ່ນຢູ່ບ້ານເຮົາບໍ່? ແມ່ນ ເຂົ້າມາແລ້ວແບບມັນບໍ່ຄືບ້ານເຮົາເລີຍເນາະ ຄືຢູ່ຕ່າງປະເທດແບບນັ້ນເນາະ. ເອີ ອໍ ອັນນີ້ເປັນ ບໍ່ໃຊ່ກໍລອງເບິ່ງເດ້ ເຂົ້າມາໂລດ ຕ່າງກັນແທ້ ຕ່າງກັນນະ ເພາະວ່າໜຶ່ງດຽວຢູ່ໃນບ້ານໂຄກເດ້ເນາະ. ແມ່ນ ຕົບແຕ່ງແບບນີ້ຫັ້ນນະ ເປັນຫຼັງແລກ ຫຼັງແລກຢູ່ໃນບ້ານໂຄກເລີຍພີ່ນ້ອງ ແມ່ນ ຖືວ່າເຮັດນຳທາງ ໂດຍ ເອື້ອຍຫວຽດເພິ່ນ ນຳບໍລິສັດ ບໍລິສັດທາງຫວຽດນາມເນາະ. ທາງເອື້ອຍຫວຽດພີ່ນ້ອງເອີຍ ເປັນເຮືອນອັນນັ້ນ ບ່າວບຸນ ເປັນເຮືອນຂອງທາງແມ່ຮັກເນາະ ທາງຕ່າງປະເທດ. ອໍ ໂດຍ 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 ເພິ່ນເຮັດໄວ້ແບບວ່າຢູ່ສ່ວນຕົວເພິ່ນ ແບບວ່າເວລາເພິ່ນມາຫຼິ້ນບ້ານເຮົາຊີ້ນະ ໂດຍ ໂດຍ ພໍໄດ້ມາພັກມາເຊົາຊີ້ນະ ບ່າວບຸນ. ຖືວ່າເພິ່ນຊິມາອີກດົນບໍ່ ທາງແມ່ຕູ້ເພິ່ນນີ້? ກະ ໂອ້ ໃກ້ແລ້ວນີ້ ໃກ້ແລ້ວບໍ່? ເດືອນນີ້ເດືອນຫຍັງກໍເດືອນນີ້? ເດືອນສິງຫາ ເດືອນ 8 ເດືອນ 8 ເດືອນ 8 ບໍ່? ແມ່ນ ອາດຈະສິ້ນເດືອນນີ້. ໂອ້ ເດືອນນີ້ ຖືວ່າວັນທີ ເດືອນ 9 ນີ້ ເດືອນ 9 ວັນທີນີ້ແຫຼະ ອາດຈະ ເດືອນ 9 ວັນທີອາດຈະໄດ້ມາແລ້ວ. ຖືວ່າລາວມາປີໜຶ່ງເນາະ. ແມ່ນ ຕອນມາເຮືອນລຸງຈັນຕອນນັ້ນເນາະ. ແມ່ນໆ ແມ່ນ ແມ່ຮັກທີ່ວ່າມາເຮືອນບ່າວຈັນ ໂດຍ ຕອນນັ້ນເດ້ພີ່ນ້ອງ ໂດຍ ໂດຍ ເນາະ. ຄືວ່າ ກະເຫັນຢູ່ແລ້ວ ກະເຫັນຢູ່ແລ້ວວ່າ ເຫັນ ເຫັນຢູ່ ເຫັນຢູ່ ເນາະ. ແມ່ນ ເຫັນຢູ່ ແມ່ຕູ້ຜູ້ນັ້ນແຫຼະ. ໂດຍ ເພິ່ນເຄີຍໄປລ້ຽງຫຍັງເກາະ ກັບເຂົ້າຢູ່ແພສຳລານ. ແມ່ນໆ ຈື່ຢູ່ ຈື່ຢູ່ ເພິ່ນກໍເຄີຍໄປຫຼິ້ນໄຮ່ຫຼິ້ນນາ ຫຼິ້ນ ຈື່ຢູ່ພີ່ນ້ອງເນາະ. ໂດຍ ໂດຍ ໂອ້ ດີແລ້ວພີ່ນ້ອງ ມາໃກ້ ຢູ່ໃກ້ລູກໃກ້ຫຼານລະບາດນີ້ ແມ່ນ ແມ່ຕູ້ປະຕູເພິ່ນກໍໄດ້ ໃຫ້ເຂົາເບິ່ງດ້ານໃນເບິ່ງ ເຮົາແຊນ ເບິ່ງໃນກໍໄດ້ເນາະ ພາ FC ເຂົາໄປເບິ່ງ ໂດຍ ເຮືອນງາມກ່ອນພີ່ນ້ອງເອີຍ ໜຶ່ງດຽວຢູ່ບ້ານໂຄກເດ້. ທາງໃນກໍເປັນປະມານ ນີ້ພີ່ນ້ອງເອີຍ ຮູ້ສຶກວ່າເຢັນເລີຍເນາະ. ເຢັນ ຍັງບໍ່ໄດ້ຕິດແອບໍ່? ແມ່ນ ຮູ້ສຶກວ່າມັນເຢັນເລີຍພີ່ນ້ອງເອີຍ ເພາະວ່າມັນແບບວ່າກັນ ມັນກັນຄວາມຮ້ອນຊີ້ນະ ໂດຍ ມັນມີສັງກະສີ ສັງກະສີແບບກັນຄວາມຮ້ອນ. ໂດຍ ຄືວ່າອຸປະກອນ ແອກໍປະມານມື້ນີ້ແຫຼະ ແອເພິ່ນຈະມາຕິດແມ່ນບໍ່? ມາຕິດມື້ນີ້. ອໍ ນີ້ພີ່ນ້ອງເອີຍເນາະ ແຕ່ວ່າມັນກໍຊິຄຸ ປະມານນີ້ ໂຄ້ງ ເພາະວ່າມັນບໍ່ແມ່ນປູນເດ້. ໂດຍ ເປັນເຫຼັກ ໂຄງເຫຼັກເນາະ ເປັນໂຄງເຫຼັກ. ອໍ ສີສັນງາມ. ໂອ້ ແຄມທາງອີກເນາະ ມັນແບບໂອເຄເລີຍນະພີ່ນ້ອງເອີຍເນາະ ແບບ ໂດຍ ຢູ່ແລ້ວຮູ້ສຶກອຸ່ນນະ ອຸ່ນແບບຄືເຮົາຢູ່ໃນບ້ານໃນເມືອງ ແບບໃກ້ລູກໃກ້ຫຼານຫັ້ນເນາະ ມັນອຸ່ນໆດີເດ້ພີ່ນ້ອງເອີຍ. ທາງນີ້ເປັນຫ້ອງນ້ຳເນາະ ອັນນີ້ຫ້ອງນ້ຳ ແຕ່ວ່າທາງແມ່ເພິ່ນມາກໍບໍ່ໄດ້ມາຢູ່ນີ້ແຫຼະ ກໍແບບວ່າໃກ້ກັນກັບບ່າວຈັນແດ່ຊີ້ນະ. ໂດຍ ໂດຍ ໂດຍ. ອໍ ຫ້ອງນ້ຳງາມອີ່ຫຼີເນາະ ອັນນີ້ຫ້ອງນ້ຳ. ນີ້ ອໍ ດູດອາກາດເນາະ ດູດອາກາດ ພັດລົມດູດອາກາດ ສະດວກສະບາຍເນາະ ຄືຕື່ນມາແລ້ວແມ່ນທັງແມ່ພໍ່ເພິ່ນກໍເຂົ້າຫ້ອງນ້ຳນີ້ເລີຍເນາະ ແລ້ວກໍແຕ່ງໂຕອອກໄປຂ້າງນອກ. ຫ້ອງນ້ຳນີ້ຢູ່ໃນຫ້ອງນອນເລີຍ. ເພາະວ່າທາງເຮັດຕາມທາງອັນທີ່ເພິ່ນບອກນະວ່າ ໂດຍ ຢາກໄດ້ຫ້ອງນ້ຳແບບຕິດກັບໝ່ອງນອນເລີຍຊີ້ນະ. ໂດຍ ແບບວ່າເຮົາບໍ່ຕ້ອງໄປອອກໄປນອກ ແລ້ວເຂົ້າຫ້ອງນ້ຳຊີ້ນະ. ແຕ່ວ່າເຮົາ ມັນຄືຄວາມ ເຮົາຊິມັນກໍສະດວກກວ່າເນາະ. ໂດຍ ມັນກໍຈະເປັນແບບຄືເຮົາຢູ່ແບບໄປບ້ານ ອັນໂຮງແຮມໂຮງຫຍັງ. ແມ່ນໆ ຄ້າຍຄື ຄືບຸນຂ້າມໄປໄທນະ ພີ່ນ້ອງ ໄປນອນໄປຫຍັງນີ້ນະ. ວ່າເນາະ ແບບວ່າລາຄາມັນຖືກໆໄດ໋ ວ່າເຮົາໄປນອນແບບໂຮງແຮມປະມານນີ້ນະ ພີ່ນ້ອງ ວ່າລະດັບບໍ່ຕ່ຳກວ່າແຫຼະເນາະ 400-500 600 ນະ ກວ່າ ຄືນໜຶ່ງເນາະ. ແມ່ນງາມ ຄ້າຍໆຄືເຮົາຢູ່ຣີສອດນະ ພີ່ນ້ອງເອີຍ. ເຮົາໄປທ່ຽວຣີສອດແລ້ວ ໄປເຊົ່າບ້ານເປັນຫຼັງຢູ່ນັ້ນ ເພິ່ນໃຫ້ເບິ່ງເລີຍວ່ານີ້ນະ. ງາມໆໆ. ບາດນີ້ຢາກຮູ້ແລ້ວບາດນີ້ ພີ່ນ້ອງ ໃນງົບລາຄາທາງບ່າວແສນພໍຊິຮູ້ຢູ່ບໍ່? ໂອ້ ໃນເຮືອນຫຼັງນີ້ ລາຄານີ້ບໍ່? ລາຄາລວມສະເພາະໂຕເຮືອນກ່ອນເນາະ. ໂດຍ ແບບວ່າຍັງບໍ່ໄດ້ແບບນີ້ ເພາະວ່າມັນມີແນວເພີ່ມເຕີມອີກເດ້. ໂດຍ ໂດຍ ໂດຍ. ມີແນວເພີ່ມເຕີມເປັນບາງຢ່າງຊີ້ນະ. ສະເພາະໂຕເຮືອນທີ່ເຮົາເຊັນສັນຍາກັນ ເຈົ້າ ແຕ່ມື້ແລກເນາະ. ໂດຍ. ຕາມແບບທີ່ເຮົາເລືອກວ່າຊັ້ນຊະ. ເພາະວ່າລາຄານີ້ເພິ່ນຈະເວົ້າຕາມທີ່ວ່າເພິ່ນອອກແບບມາແລ້ວ. ໂດຍ. ແລ້ວເຮົາເລືອກແບບນີ້ນະ ສົມມຸດວ່າເຮົາເອົາແບບນີ້ລາຄາເທົ່າໃດ? ໂດຍ. ແບບນີ້ລາຄາເທົ່າໃດຊີ້ນະ. ບາດນີ້ນະ ເຮົາກໍເລືອກໃນແບບໂຕນີ້ເນາະ. ໂດຍ. ເລືອກໃນແບບໂຕນີ້ນະ ລາຄາແມ່ນ 335,000 ບາດ. 335,000 ບາດ. ແມ່ນ ລາຄາໂຕເຮືອນນີ້ນະ. ໂດຍ ໂດຍ ໂດຍ. ອັນນີ້ນະ ມັນກໍມີ ແຕ່ວ່າຢູ່ໃນໂປຣໂມຊັນຂອງເພິ່ນກໍຄືແຖມແອໜ່ວຍໜຶ່ງ. ໂດຍ. ແລ້ວກໍກັບເຄື່ອງນ້ຳອຸ່ນ ກັບແບບລະບົບກ່ຽວກັບຫ້ອງນ້ຳຊີ້ນະ. ໂດຍ. ແຕ່ວ່າຫ້ອງໂຖງນີ້ບໍ່ມີແອ. ບາດນີ້ນະ ວ່າແສນໄດ້ຊື້ ກໍທາງແມ່ເພິ່ນບອກວ່າໃຫ້ເພີ່ມແອໜ່ວຍໜຶ່ງຢູ່ຫ້ອງໂຖງ. ເວົ້າງ່າຍ 330,000 ບໍ່? 30,000 35,000 ບາດ. ເພິ່ນແຖມແອຫ້ອງໜຶ່ງເນາະ. ຫ້ອງໜຶ່ງ ແຖມແອໜ່ວຍໜຶ່ງ. ໂດຍ ໂດຍ. ແລ້ວກໍຖ້າວ່າຕົວນັ້ນຊື້ເພີ່ມເນາະ. ແມ່ນ ຕົວນັ້ນໄມ່ໄດ້ຊື້ເພີ່ມ ຄືຫ້ອງນັ່ງຫຼິ້ນ ເຮົາບໍ່ຢາກທີ່ແທ້ຄືບໍ່ໄດ້ຊື້ນະ. ໂດຍ. ຫ້ອງໂຖ ຫ້ອງນັ່ງຫຼິ້ນ ພີ່ນ້ອງ ຫຼືວ່າຫ້ອງຮັບແຂກເນາະ. ແມ່ນໆ. ຫ້ອງຮັບແຂກຢູ່ນີ້ ຫ້ອງນອນຢູ່ນີ້ ຫ້ອງນ້ຳຫ້ອງໜຶ່ງ ພີ່ນ້ອງເອີຍ. ໂດຍ. ໃນຫ້ອງໂຖງຫ້ອງໜຶ່ງ. ກວ້າງຫ້ອມສ່ຳໃດໄດ້ເນາະ? ຄວາມກວ້າງບໍ່? ໂດຍ. 6 ຄູນ 7. 6 ຄູນ 7. ແມ່ນ 6 ຄູນ 7. ໂດຍ ໂດຍ. ຂະໜາດ 6 ຄູນ 7. ແຕ່ວ່າແຕ່ລະແບບນີ້ລາຄາບໍ່ສ່ຳກັນເນາະ. ແມ່ນ. ກໍຄື ລາຄາມັນບໍ່ຄືກັນ. ແມ່ນ. ອີງຕາມຂະໜາດເດ້. ອີງຕາມຂະໜາດກັບຮູບແບບທີ່ແຕ່ງເນາະ. ແມ່ນ. ແຕ່ວ່າເລື່ອງພາຍໃນນີ້ສ່ວນຫຼາຍກໍເພິ່ນເຮັດແຕ່ລະຫຼັງກໍຊິປະມານນີ້ ປະມານນີ້. ແຕ່ວ່າແລ້ວແຕ່ເຮົາຊິເລືອກສີໂຕນີ້ ເພາະວ່າສີຕົງພາຍໃນນີ້ມັນແລ້ວແຕ່ເຮົາຊິເລືອກເອົາເດ້. ໂດຍ. ມັນຊິມີລາຍ ແລ້ວແຕ່ຄືວ່າເຮົາຢາກໄດ້ລາຍແບບວ່າ ຈິງລາຍກໍຊິແພງອີກເນາະ. ລາຍແບບລາຍໄມ້ບໍ່ ລາຍແບບ ອີງຕາມເຮົາເລືອກນະ. ແລ້ວເຮົາມັກລາຍແບບໃດ ມັກສະໄຕລ໌ໃດລາຍໃດກໍ ແຕ່ອັນນີ້ຄືເຄື່ອງວັດສະດຸນີ້ເຮົາເປັນຄົນເລືອກ. ມີແຕ່ເຮົາເປັນຄົນເລືອກ ກັບຂຶ້ນຢູ່ກັບວັດສະດຸວ່າເຮົາຊິເອົາໂຕຖືກ ໂຕດີ ຫຼືໂຕທຳມະດາ ຫຼືໂຕດີຫັ້ນນະເນາະ ປານກາງເນາະ. ແມ່ນ. ຖ້າຫາກແຕ່ວ່າຢູ່ໃນເກນເພິ່ນນະ ເພິ່ນກໍຈະເອົາລາຄາເກນແບບທີ່ວ່າໂອເຄໂລດຊີ້ນະ. ໂດຍ ໂດຍ. ໃນເກນນີ້ເລີຍ. ປະມານນີ້ເລີຍ ຕາມເຮັດຢູ່ຫຼັງໃດກໍປະມານດຽວກັນເບິດຊີ້ນະ. ໂດຍ ໂດຍ. ຕາມທີ່ວ່າເຮົາຄຸຍກັບເພິ່ນນະ ເລື່ອງວັດສະດຸນະ. ໂດຍ. ແຕ່ວ່າອັນເລື່ອງສີຝານີ້ຂຶ້ນຢູ່ກັບເຮົາເລືອກວ່າເຮົາຊິເອົາສີໃດ. ໂດຍ. ປະມານນັ້ນ. ເປັນໂຄງເຫຼັກເບິດເລີຍເນາະ. ແມ່ນ. ງານຈອດເບິດເລີຍ. ເປັນໂຄງເຫຼັກເບິດເລີຍ ອອກເບິດເລີຍໂຄງເຫຼັກ ແລ້ວພື້ນເປັນພື້ນປູນ. ພື້ນປູນເນາະ. ພື້ນນີ້ເປັນເທພື້ນແລ້ວ ເທພື້ນເບິດເລີຍ ແລ້ວກໍປູອັນນີ້ເນາະ. ແມ່ນ. ແຕ່ວ່າອັນນີ້ນະມັນເປັນກະໂຫຼນັ້ນເດ້. ກະໂຫຼບໍ່ນີ້? ມັນເປັນ ເປັນແຜ່ນຕິ? ເປັນແຜ່ນທີ່ເຮົາໜີບໃສ່ນະ. ຄ້າຍໆວ່າໄມ້ ບໍ່ແມ່ນໄມ້ນະພີ່ນ້ອງ ຄ້າຍໆວ່າ ບຸນຮູ້ຢູ່ແຕ່ຮ້ອງບໍ່ເປັນພີ່ນ້ອງເອີຍ. ເຫັນທາງຝັ່ງໄທເພິ່ນໃຊ້ຫຼາຍໆແລ້ວ. ມັນຈະງ່າຍເດ້ ສົມມຸດວ່າເຮົາບໍ່ມັກຊີ້ນະ ລາວວ່າ ເນາະ ຮື້ອອກກໍໄດ້. ສາມາດຮື້ອອກເນາະ ປ່ຽນໃໝ່ໄດ້. ປູນີ້ຕ້ອງໄດ້ທັບ ທຸບແຫຼະ. ອັນນີ້ຕ້ອງສີກໆອອກເນາະ ຮື້ອອກ. ອັນນີ້ມັນຊິອອກເປັນແຜ່ນເປັນແຜ່ນເລີຍນີ້ນະ. ນີ້ມັນຈະມີຮ່ອງນີ້ມັນຢູ່ນີ້ ປະມານນີ້ ປະມານ ຫ້ອງນອນ 15 ເຊັນ. ຫ້ອງນອນກະປະມານ 3 4 4 ແມັດເລີຍ. ໂດຍ. 4 ແມັດ. 4 ຄູນ 4 ນະ. 4 ຄູນ 4. ນອນກະນີ້ປະຕູເພິ່ນກຳລັງຕິດແລ້ວວານນີ້ ປະຕູນີ້. ໂດຍ. ແຕ່ວ່າເພິ່ນຍັງວ່າເພິ່ນຍັງມາບອກອັນ ໂດຍ. ວິທີໃຊ້ນະ. ໂດຍ. ເພິ່ນບອກວິທີໃຊ້ແຕ່ວ່າເຮັດບໍ່ເປັນຊີ້ນະ. ໂອ້ ກະຫ່ວຍ ທາງເຮົາກະງົງຄືກັນເດ້ ແນວບໍ່ເຄີຍເນາະ ແນວບໍ່ເຄີຍມີແບບວ່າ ບໍ່ຄິດວ່າຊິໄດ້ມາແບບເຫັນແບບຊີ້ນະ. ແມ່ນ. ໂອ້ ນີ້ແຫຼະເນາະ ທາງພໍ່ຕູ້ແມ່ຕູ້ເພິ່ນເຮັດໄວ້ໃຫ້ຄົນບ້ານເຮົາໄດ້ເຊີຍໄດ້ຊົມໄດ້ເບິ່ງພີ່ນ້ອງເນາະ. ໂອ້ຍ ກາຍໄປກາຍມາລະສະດຸດຕາຕ່າງຫາກເດ້ນີ້ພີ່ນ້ອງເອີຍ. ກາຍທາງ. ເບິ່ງ ເບິ່ງຫຼາຍເດ້. ແມ່ນ. ເພາະວ່າມັນກະຖືວ່າແຕກຕ່າງແດ່ເນາະ. ໂດຍ ວ່າໄດ້ກໍໄດ້ ໜຶ່ງດຽວໃນບ້ານໂຄກໄດ້ນີ້ພີ່ນ້ອງເອີຍ ບໍ່ໄດ້ມີເລີຍເດ້. ສ່ວນຫຼາຍມີແຕ່ເຮົາເຮັດເຮືອນແບບຄືຊົງທຳມະດາເນາະ. ທຳມະດາ. ອັນນີ້ຊົງໂມເດີນເນາະ ແບບຢູ່ແບບເປັນຕາຢູ່ຫັ້ນນະພີ່ນ້ອງ ນ້ອຍແຕ່ວ່າເປັນຕາຢູ່ເນາະ ເປັນຕາແພງຫັ້ນນະ. ໂອເຄບໍ່? ໂອເຄ ໂອເຄ. ແຕ່ວ່າມັນກະໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງໂຖງ ແລ້ວກະລະບຽງໜຶ່ງ. ອອກມາຂ້າງນອກເປັນລະບຽງນີ້ພີ່ນ້ອງ. ລະບຽງ. ໂອ້ ຄັກໆໆ ບໍ່ແຊນ. ເສົາແລ້ວກໍມັນແຕ່ງ. ອັນນີ້ເກາະເທີບອອກອີກເນາະ. ຊິເກາະເທີບອອກແບບວ່າເຮັດແບບເຮືອນຄ້າເດ້. ເກາະອອກໝົດນະ. ໂດຍ. ແຕ່ວ່ານີ້ກໍເກາະອອກກະເທພື້ນປູກະໂລ. ອໍ ຕົວນີ້ ບ່ອນນັ່ງຫຼິ້ນເນາະ ຕ່າງຫາກ ເພີ່ມຕ່າງຫາກ. ເພີ່ມຕ່າງຫາກເດ້. ບໍ່ກ່ຽວກັບອັນລາຄາທີ່ເວົ້າຢູ່ນີ້ເດ້. ໂດຍ ແມ່ນແຫຼະ ຕ້ອງ ຖ້າມັນບໍ່ມີນີ້ ມັນກໍຊິເປື້ອນເນາະ ປຽກ. ເປື້ອນ. ແຕ່ກໍໄດ້ແມ່ຕູ້ລາວວ່າ ງານເຫັນບໍ່ນະ ແມ່ຕູ້ລາວກໍເລີຍໃຫ້ອັນ ໃຫ້ເພີ່ມ ເກາະອອກອີກຊີ້ນະ. ໂດຍ ໂດຍ. ເພດານແບບນີ້ເນາະ ໂອ້ ງາມຫຼາຍ ງາມຫຼາຍ. ນີ້ເປັນວັດສະດຸເພິ່ນ ທີ່ເປັນເຫຼັກເນາະ ເປັນຄ້າຍໆຄືສັງກະສີນີ້ເນາະ. ເປັນຄືສັງກະສີ. ຫ້ອງ ກໍໄດ້ເພິ່ນຊິນັ້ນ ມັນກັນຮ້ອນນຳເດ້ນີ້ເນາະ. ນີ້ກັນຮ້ອນ ຕົວນີ້ກັນຮ້ອນ. ເປັນກັນຄວາມຮ້ອນ ຮ້ອນເລີຍ. ມັນເປັນເຫຼັກ. ໂດຍ ເອົາ ຄັກໆໆ ພີ່ນ້ອງເອີຍເນາະ. ໂອ້ ດີໃຈເນາະ ທັງລົມຢູ່ນີ້ເນາະ ເວລານັ່ງຫຼິ້ນຈິບກາເຟຍາມເຊົ້າ ໃສ່ຊົມຍາມຝົນຕົກລິນ. ເຮັດຕົວນີ້ຢູ່ພຸ້ນ. ແຕ່ງຕົວນີ້ໃໝ່ເນາະ. ຍັງຊິເຮັດແບບວ່າເຮົາວ່ານະ. ອໍ ຢ້ານຕົກລົງໄປນີ້ເດ້ ເຮົາຍ່າງມາໂລດ ຕົກ ເຮັດຮາວຢູ່ນີ້ເນາະ ເຮັດຮາວຢູ່ນີ້ ຈັບ ພໍດີເຕັມເລີຍ. ເຕັມເລີຍ. ເສົານີ້ເພິ່ນກໍຍັງ ນັ່ງ ເພິ່ນກໍຈະແຕ່ງແບບດຽວກັນເສົາ. ໂດຍ. ເພິ່ນກໍຊິມີຄັນໄຫຼລົງມານີ້. ໄວ້ປູກ ຍັງຊິມ້ຽນຢູ່. ແມ່ນ. ຍັງຊິມ້ຽນ ຍັງຊິ ປູກອັນນັ້ນເນາະ. ແມ່ນ. ເປັນສວນຊະຢູ່ນີ້ເນາະ ສວນນີ້ແລ້ວ ຫົດຫຍັງຍາມມື້ເຊົ້າ. ຄັນໄຫຼລົງມານີ້ໜ້ອຍໜຶ່ງນະ. ສິ່ງແວດລ້ອມຕົບແຕ່ງງາມໆນີ້ ໂອ້ ຄັກ. ມັນຍັງບໍ່ທັນໄດ້ມ້ຽນຢູ່ ຄື ແມ່ນ. ຊ່ວງຍາມແລ້ງກ່ອນ. ແມ່ນ. ເພາະວ່າຊ່ວງນີ້ກໍທັງລົດໄຖດ້ວຍ ເຂົ້າມາບໍ່ໄດ້ເດ້. ໂດຍ. ຍັງຊິມ້ຽນຢູ່ໄດ໋ ຍັງຊິໄດ້ເທພື້ນຢູ່ໄດ໋. ແມ່ນ. ແມ່ຕູ້ລາວບອກວ່າໃຫ້ເທ ເທພື້ນ ມັນຢ້ານງູເດ້. ແມ່ນ ເທພື້ນແລ້ວຕັ້ງຖັງຕົ້ນໄມ້ລຽງກັນງາມໆ ຄືຊິຄັກເນາະ. ແມ່ນ. ແລ້ວດຽວເພິ່ນ ຕົບແຕ່ງ ແລ້ວກໍຍັງຊິຄ່ອຍເກັບຄ່ອຍມ້ຽນໄປ ກໍຍັງ ໂດຍ ຄົບຢູ່. ໂດຍ ມາແລ້ວ ຄ່ອຍເຮັດໄປ. ເຂົ້າໃໝ່. ອໍ ໃໝ່ 9500 ເຂົ້າໃໝ່ແລ້ວເນາະ. ຍັງບໍ່ໄດ້ຫາແນວມຸງຢູ່ວ່າຊິ ໂດຍ ໂດຍ. ວ່າຊິຫາແນວມຸງຢູ່. ຄັກໆແລ້ວພີ່ນ້ອງເອີຍເນາະ. ໂອ້ ດີໃຈ ດີໃຈ ທັງພໍ່ຕູ້ແມ່ຕູ້ເພິ່ນຊິມາຫຼິ້ນນຳລູກນຳຫຼານອີກແລ້ວພີ່ນ້ອງເອີຍເນາະ. ມາຫຼິ້ນນຳລູກນຳຫຼານນີ້ແຫຼະ. ຕິດຕາມເບິ່ງ ເນາະ. ໂດຍ ໂດຍ ໂດຍ. ວ່າມື້ໃດພີ່ນ້ອງເອີຍ. ໂດຍ. ໃຊ້ເພິ່ນອອກໄປທາງໃດບໍ່ມື້ນີ້ ເບິ່ງຊ່າງເນາະ. ກໍຊິອອກໄປຢູ່ ແຕ່ຊ່ວງຕອນ ສ່ວນຫຼາຍອອກໄປແຕ່ລະມື້ລະເກືອບຄ່ຳແລ້ວ. ວ່າເບິ່ງຊ່າງເນາະ. ເບິ່ງວຽກນຳເພິ່ນກ່ອນຊີ້ນະ. ໂດຍ ແລ້ວກໍຈັ່ງອອກໄປເທື່ອ. ແມ່ນແຫຼະ. ຄືມື້ນີ້ນະນີ້ ເບິ່ງ ອາດຈະໄດ້ເບິ່ງໄປ ອຸ້ຍ ນີ້ນະ ຈອດເດ້. ໂອ້ ຈອດ ມັນຕົກລົງມາເນາະ. ແມ່ນໆ ແລ້ວຊັ້ນນະເນາະ ບ່າວແສນ. ໂດຍ ທາງບ່າວບຸນກໍຂຶ້ນມາສີເຂົ້າເນາະ. ໂອ້ ສີເຂົ້າບໍ່? ກໍເລີຍມາຊື້ເຄື່ອງຢູ່ຮ້ານບ່າວແສນ ແລ້ວກໍເບິ່ງ ໂອ້ ຄືງາມແທ້ເດ້ ພີ່ນ້ອງເອີຍເນາະ. ກໍເລີຍມາເບິ່ງກ່ອນ ຖາມເບິ່ງໃນລາຄາເຮືອນປະມານນີ້ພີ່ນ້ອງເອີຍເນາະ. ແມ່ນ 335,000 ບໍ່? ແມ່ນ 335,000. ເພາະວ່າເງິນລາວເຮົາກໍປະມານ 37 21 ສຳລັບເປັນເງິນດອນກໍໝື່ນປາຍ. 37 21 ເອົາໄວ້ແສນໜຶ່ງກໍ 680,000 ເນາະ 68 ລ້ານເນາະ. ອັນໃດກໍ ສະວ່າແສນບາດກໍ 68 ລ້ານ. ເປັນເງິນກີບນະ ຕອນໄລ່ກັນຕອນນັ້ນນະ ສະເພາະນັ້ນນະ 200 ກວ່າ 200 ກວ່າລ້ານເນາະ. 200 ປາຍ 230 ກວ່ານີ້ແຫຼະ ປະມານນີ້ແຫຼະ 200 ກວ່າລ້ານ ແລ້ວກໍ ເພາະວ່າໄລ່ແຕ່ 6 ກໍ 3 68 ລະພີ່ນ້ອງເນາະ. ວ່າມັນປາມັນອີກກໍ 200 ກວ່າລ້ານນະພີ່ນ້ອງ. 200 ກວ່າລ້ານ 200 ກວ່າລ້ານ. ໂດຍ. ນີ້ກໍເພີ່ມນີ້ອອກໄປກໍເກືອບ 4 ແລ້ວນີ້ ຊິຮອດແລ້ວນີ້. ເກືອບ 400,000 ແລ້ວເນາະ. ຊິຮອດ 400,000 ແລ້ວນີ້. ສາມວ່າ 4 ແລ້ວ ເກືອບ 4 ແລ້ວ. ແຕ່ວ່າກໍງາມໆ ພີ່ນ້ອງເນາະ. ອັນນີ້ກໍເພິ່ນເບິ່ງແລ້ວ ດູແລ້ວມາແລ້ວກໍຊິວ່າຊິມານັ້ນອີກແລ້ວ ຊື້ເຄື່ອງທີ່ຫຍັງອີກບັດ. ໂດຍ. ຊື້ເຄື່ອງເຂົ້າເຮືອນເຂົ້າຫຍັງອີກໄປແນ່ບັດ. ຕູ້ເສື້ອຜ້າຫຍັງຕ່າງໆນັ້ນເນາະ. ແມ່ນ ຊື້ເຄື່ອງນຸ່ງເຄື່ອງນອນນີ້ແຫຼະ ແລ້ວກະກັບນີ້ກະອາດຈະໄດ້ໃສ່ຢູ່ ນີ້ຈະໄດ້ໃສ່ຜ້າມ່ານຢູ່. ໂດຍ. ໄດ້ໃສ່ແຫຼະ ເພາະວ່າກາງຄືນນະ ເວລາເປີດໄຟຂ້າງໃນນະ ມັນເຫັນ ແນມເຂົ້າໄປເຫັນໄດ້. ແມ່ນ ເພາະວ່າເວລາທີ່ເຮົາແນມບໍ່ເຫັນນີ້. ແມ່ນ ເວລາເປີດໄຟພຸ້ນ ເຮົາແນມທີ່ບໍ່ເຫັນເລີຍ. ແຕ່ເວລາເຮົາເປີດກາງຄືນນະ ມັນມືດທາງນອກເດ້. ແມ່ນ ແຕ່ທາງໃນມັນແຈ້ງແຫຼະ ເຮົາເປີດໄຟມັນກໍເຫັນເນາະ. ແມ່ນແຫຼະ. ເຮົາໃສ່ຜ້າມ່ານແຫຼະ. ໂດຍ ໂດຍ. ແລ້ວຊະ ບ່າວແສນເນາະ ລົບກວນຊະເວລາພີ່ນ້ອງມາຖາມເບິ່ງເນາະ ເຮືອນງາມພີ່ນ້ອງເອີຍ ແລ້ວກໍຊິລົງໄປຫາປັ່ນຄັນໄຮ່ຄັນນາແລ້ວບາດນີ້. ຄັນນາຂາດບໍ່? ຄັນນາຂາດເດ້ ຝົນຕົກພີ່ນ້ອງເອີຍ. ໄປໃສເດີ ບ່າວແສນເດີ ຂອບໃຈຫຼາຍເນາະ. ໂດຍ ຂອບໃຈ ສະບາຍດີ ສະບາຍດີ. ໂດຍ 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 ໂດຍ. ແວະມາ ໂດຍ ເບິ່ງມາຊົມ. ແມ່ນ ມາຊົມເຮືອນງາມ ຝາກເບິ່ງ FC ເພື່ອວ່າທາງ FC ພໍ່ແມ່ພີ່ນ້ອງເພິ່ນຢາກເຮັດ ຫຼືວ່າຈັ່ງໃດກະຊິມີແບບຢ່າງໃຫ້ເບິ່ງເນາະ ໃນລາຄາປະມານເທົ່ານີ້. ແມ່ນ ພີ່ນ້ອງເອີຍເນາະ. ຢ່າງວ່າ ແບບນີ້ ແບບນີ້ເນາະ. ໂດຍ ໂດຍ ໂດຍ. ທາງບຸນສົນໃຈກະເອົາໄວ້ອັນ ສວນກໍໄດ້. ບໍ່ ໂອ້ຍ ຖືກເລກກ່ອນເດີ ບ່າວແສນ ຖືກເລກກ່ອນ ຖືກເລກ. ຟັງລາຄາໄດ້ກໍ ບໍ່ ເຮັດແທ້ ເຮັດແທ້ ເພາະວ່າ ຟັງລາຄາໄດ້ກໍຖືວ່າໂຫດຢູ່ເນາະ. ໂຫດຢູ່ ແຕ່ກໍ ເພາະວ່າໄດ້ຄັນຄົນຊາວບ້ານໄກໄປໄກມາກໍວ່າ ໂອ້ ບ່າວແສນຄືມີເງິນແທ້ວ່າຊັ້ນເນາະ. ແມ່ນ. ເພາະວ່າບ່າວແສນມີເງິນເນາະ ພີ່ນ້ອງ. ແມ່ນ ແມ່ນເນາະ ເພາະວ່າມັນ ເປັນທາງພໍ່ຮັກແມ່ຮັກເພິ່ນ. ແຕ່ວ່າລ້ວນແຕ່ບ່າວແສນເຮັດບໍ່ໄດ້ນະ ເຮັດບໍ່ໄດ້ອີ່ຫຼີ. ແມ່ນ. ພີ່ນ້ອງ ມັນບໍ່ ແມ່ນ ຊິລາຄາແບບ ແມ່ນ ເນາະ ນ້ຳແສນນ້ຳໄຫຼຊີ້ນະ. ໂດຍ ເປັນ ລາຄາມັນແບບ ເອົາງ່າຍໆ ເກືອບໄລ່ 400,000 ຊະ ພີ່ນ້ອງເນາະ. ແມ່ນ ໄລ່ 400,000 ຊະ. ຈັ່ງອັນນີ້ເນາະ ແຕ່ວ່າສຳລັບເຮົານີ້ ໂອ້ ມາຍກອດ ແຫຼະເນາະ ວ່າຊັ້ນເນາະ. ຈັກຍາມໃດທີ່ວ່າ ຈັກຍາມໃດແລ້ວ ພີ່ນ້ອງເອີຍເນາະ. ຄືວິວຊຸມື້ນີ້ ໂອ້ຍເນາະ ແຮງໂຫດເນາະ ແຮງໂຫດ. ວ່າຈັ່ງ ວ່າຈັ່ງເພິ່ນນັ້ນເດ້ ເພິ່ນໄປທາງໃດອະມື້ນີ້? ຂຶ້ນເຊໂປນມື້ນີ້. ອໍ ເມື່ອວານນີ້ພາກັນ ພາລູກ ແມ່ນ ພາລູກສາວໄປມຸກເມື່ອວານນີ້ ມັນກໍຊິໄປເຊໂປນແລ້ວບັດນີ້. ຂ້ອຍກໍຟັງເບິ່ງຈັກມື້ສອງມື້ພຸ້ນແຫຼະ ຈັ່ງຊິຂຶ້ນໄປນຳຫຼັງ ໄປເກັບວຽກເກັບງານທຳບຸນກ່ອນ. ປະມານ ໂດຍ ສອງສາມມື້ເນາະ. ໂດຍ. ອໍ ໂດຍ ໂດຍ ໂດຍ. ໄປຊະ ໂອເຄເດີ ໂອເຄເດີ ຢູ່ດີມີແຮງ. ໂດຍ ໂດຍ ໂດຍ. ໄປ ພີ່ນ້ອງເອີຍ ໂອ້ ໄປເບິ່ງເຂົ້າກ່ອນບາດນີ້. ໄປ ໂອເຄ ພີ່ນ້ອງເອີຍ ດຽວໄປເອົາເຂົ້າລົງໄປໃຫ້ແມ່ຕຸ້ຍກ່ອນເນາະ. ສີເຂົ້າຢູ່ນີ້ແຫຼະເນາະ. ເອົາລົດໃຫຍ່ຂຶ້ນມາ ເພາະວ່າລົດຊາເລັ້ງບໍ່ໄຫວ ມັນຄາ ພີ່ນ້ອງເອີຍເນາະ. ແຕ່ລົດໃຫຍ່ກໍຍັງເກືອບຈະຄາເນາະ. ໄປຊະເດີພີ່ນ້ອງເດີ ສຳລັບຄລິບນີ້ບຸນຂໍລາກ່ອນແລ້ວ ພົບກັນຄລິບໜ້າກໍແລ້ວກັນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ລົງໄປຕັດຫຍ້າຕັດຫຍັງໃຫ້ງົວໃຫ້ຄວາຍກ່ອນ ແລ້ວກໍໄປປັ່ນຄັນນາກ່ອນບາດນີ້ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງ ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ. ສະບາຍດີເດີ.